ສົງໄສບໍ່ໄດ້ຍິນດອກ ເບິ່ງຄັກແລ້ວ ໄຄປານນັ້ນບໍ່ໄດ້ຍິນດອກ ມີແຕ່ປາກຕີງຽບໆໆໆ ໃນໝູ່ເວົ້າຄືກັນ ຄືໄປຊີ້ຜູ້ ໂອ້ຍ ດຽວ ຖາມໄວ້ຢູ່ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈອຍ Channel ມື້ນີ້ກໍຢູ່ຕະຫຼາດເຮືອນລຸງໂອເພິ່ນພີ່ນ້ອງ ຄືເກົ່າພີ່ນ້ອງເນາະ. ທາງບ່າວຈອຍກໍມາມື້ນີ້ກໍຊ່າງເພິ່ນກັບໄປກິນເຂົ້າພີ່ນ້ອງເນາະ. ມື້ນີ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ເພິ່ນວາງໄດ້ແບບແລ້ວ ເພິ່ນໄດ້ວ່າເພິ່ນມາເພິ່ນກໍຊິເທພີ່ນ້ອງເນາະ. ອ່ະ ບໍ່ເວົ້າຫຼາຍໃຈຫາງພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ ນີ້ພີ່ນ້ອງ. ເພິ່ນວາງແບບເນາະ ດຽວເພິ່ນກະເທພີ່ນ້ອງ ເພິ່ນກະຊິເທ. ອັນນີ້ກະເພິ່ນກຳລັງວາງແບບໄວ້ພີ່ນ້ອງ ລໍຖ້າເທຢ່າງດຽວພີ່ນ້ອງເນາະ. ອັນນັ້ນກະວາງໄວ້ກ່ອນພີ່ນ້ອງເນາະ ຄ່ອຍເທອີກທີໜຶ່ງເນາະ. ເພິ່ນວາງໄວ້ ແຕ່ວ່າໂຕນີ້ໜ້າເພິ່ນຈະກັບມາຈາກກິນເຂົ້າ ເພິ່ນກະຊິມາເທເນາະ ພໍ່ແມ່ພີ່ນ້ອງ ຄິດວ່ານະ. ບ່າວຈອຍກໍຄິດວ່າແບບນັ້ນພີ່ນ້ອງເນາະ ແຕ່ທີ່ອື່ນເພິ່ນວາງໄປໝົດແລ້ວ ຫາໄມ້ຫາຫຍັງໃສ່ໄປໝົດແລ້ວພີ່ນ້ອງເອີຍເນາະ. ເພິ່ນກໍລໍຖ້າເທ. ທາງນ້ອງເພິ່ນວ່າ ສະບາຍດີເດີນ້ອງໂອ ມາຕັກດິນບໍ່? ນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາກະມາໄລ່ງົວ ເຈົ້າເຫັນບໍ່ ງົວຢຽບຄູ່ເຈົ້າແຕກ ງົວຢຽບຄູ່ແຕກເດ້ ຂ້ອຍມາໄລ່ໃຫ້ກິນນີ້. ອັນນີ້ຄູ່ດຳ ງົວມັນມາກິນນີ້ ຜູງມັນມາກິນນ້ຳ. ໂອ້ ພີ່ນ້ອງ ທາງນ້ອງເພິ່ນກະຕັກດິນອອກພີ່ນ້ອງ ເພາະວ່າຢ້ານເກະກະບ່ອນເພິ່ນເທ ແລ້ວກະຊິມາເທໃສ່ນີ້ແຫຼະພີ່ນ້ອງເນາະ. ນ້ອງເພິ່ນກະເຮັດພີ່ນ້ອງເອີຍເນາະ ເຮົາກະມາຖ່າຍໃຫ້ FC ເບິ່ງພີ່ນ້ອງເນາະ. ນີ້ແຫຼະ ເອົາສາຍໄຟຂຶ້ນນິດໆ ດຽວສັບສາຍໄຟ ພໍແລ້ວ. ນີ້ແຫຼະພີ່ນ້ອງ ເບິ່ງນ້ອງໂອເພິ່ນກະໄດ້ພີ່ນ້ອງເນາະ ວ່າມາຖ່າຍໃຫ້ FC ເບິ່ງ. ຫຼົບແມ່ນ້ອງລຸງ ຫຼົບແມ່ຫຳ. ມາຢູ່ຮົ່ມພີ້ໄວ້ ມາຢູ່ຮົ່ມໄວ້ໆ ຢ່າຢູ່ແດດ ມາຢູ່ຮົ່ມໄວ້ ມາເຂົ້າມາຮົ່ມພີ້ໄວ້ ເຂົ້າມາຮົ່ມ ໃຜຊິຢູ່ແດດ. ນີ້ແຫຼະພີ່ນ້ອງເອີຍ ຢ່າຫຼິ້ນເດີ ມັນປາດມືເດີ ມັນຊິປາດມືເດີ. ນີ້ແຫຼະພີ່ນ້ອງເອີຍ ເພິ່ນສຽບຫຍັງນະພີ່ນ້ອງເອີຍ ວ່າຊິຖອດອອກ ມັນຢູ່ພີ້ເອີຍ ພີ້ພີ່ນ້ອງ ທາງນ້ອງລຸງ. ເອົາໄປເທໃສ່ບາດນີ້ພີ່ນ້ອງ. ເທກ່ອນບໍ່? ເອົາໄປເທພຸ້ນນະ. ສະບາຍດີເດີສາວໄລ. ໄປໃສມາເບິ່ງສາກແບັດ ແບັດໝົດ ກໍເລີຍ ທາງໜຸ່ມໂອເພິ່ນກໍຕັກດິນ. ໂອ້ຍ ຊ່າງຍັງບໍ່ມາ. ຫຼົບແມ່ ຫຼົບ ຫຼົບແມ່ຫຳ ຫຼົບແມ່ ມັນຊິໃຫຍ່ເດ້. ເອົາມາ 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 ຈະໜ້ອຍໄປໃຫ້ເດ້. ນີ້ພີ່ນ້ອງເອີຍ ທາງເພິ່ນກະຕັກດິນນະພີ່ນ້ອງ. ເນາະ ຖ່າຍມື້ນີ້. ຖ່າຍເບິ່ງເພິ່ນຕັດພີ່ນ້ອງ ຄວນກ່ອນກໍໄດ້ ສາກແບັດໄວ້ນຳ ອາດຈະໄດ້ຍິນສຽງແບບວ່າໄກ ເພາະວ່າບໍ່ມີໄມ ບໍ່ໄດ້ໃສ່ໄມ ມັນໃຫຍ່ຢູ່ ເຂົ້າຕາເດ້ ປາດມືໄດ້ຫຳເອີຍ ຢ່າໄປຫຼິ້ນມັນໄດ້ກະລະແບັດ ປາດມືຈວດ. ມັນເຂົ້າຄືເຫຼັກສັງກະສີແທ້ນັ້ນ. ໂອ້ຍ ສັງມັນນ້ອຍ ມັນກະເຕະສັງກະສີມັນເຊີຍຢູ່. ນີ້ແຫຼະພີ່ນ້ອງ ລະວັງ ເທອີກສອງຄານ. ເຮັດວຽກພີ່ນ້ອງເອີຍ ມື້ນີ້ກໍໄດ້. ງານ ເພິ່ນກໍເອົາໄປຖົມພຸ້ນພີ່ນ້ອງ ເຂັນໄປຖົມພຸ້ນພີ່ນ້ອງເນາະ ເຂັນໄປຖົມບ່ອນມັນຫຼຸບ ເພື່ອວ່າເວລາຝົນຕົກນ້ຳມັນຊິຂັງເດ້ ເຮົາຕ້ອງເອົາໄປຖົມໄວ້ ຕັກເອົາ. ເບິ່ງນຳກັນເນາະ ອາດຊິບໍ່ໄດ້ຍິນສຽງນະ ພີ່ນ້ອງເບິ່ງພາບເອົາ ບັນຍາຍເອົາ ພີ່ນ້ອງເອີຍ ເພາະວ່ານ້ອງເພິ່ນກະໄປຂຸດຕາງນັ້ນ ມາສ່ວນໃສ່ເຄື່ອງ. ໄປຊ່ອຍບໍ່? ໄປຊ່ອຍນະແມ່ຫະ ຊ່ອຍນ້ອງໂອ ໃຫ້ນ້ອງໂອ ນີ້ຊ່ອຍ ນີ້ແຫຼະ ບໍ່ໄດ້ໃສ່ມັນ ເພາະວ່າເຫັນແຕ່ພາບ. ຊ່ອຍນ້ອງເພິ່ນຈັກລໍ້ ຈັກລົດ. ເອີ ຈະນຳລົງມາ. ເອີ ຊິໄດ້ຍິນຫຼືບໍ່? ເອີ ສົງໄສບໍ່ໄດ້ຍິນດອກ ເບິ່ງຄັກແລ້ວ ໃຄປານນັ້ນບໍ່ໄດ້ຍິນດອກ ມີແຕ່ປາກຕີງຽບໆໆໆ ໃນໝູ່ເວົ້າ. ຄືໄປເຈ້ຜູ້ ໂອ້ຍ ດຽວ ສາກແບັດຢູ່ເນາະ. ໂອ້ ໂອ້ ໄດ້ໃຊ້ແລ້ວ ບໍ່ເປັນຕາຢ້ານເດ້ ໜູນ້ອຍ ເອົາວະ ເອົາ ຈັກໜ້ອຍຈັ່ງຊິສາກໃໝ່ ພີ່ນ້ອງເອີຍ ເບິ່ງກັນ ເບິ່ງນ້ອງເພິ່ນຕັກດິນກ່ອນ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍ ເນາະ ໄປຢູ່ຊ່ອຍນ້ອງເພິ່ນກ່ອນເດີ ພີ່ນ້ອງເອີຍ ຈັກລໍ້ສອງລໍ້. ກິນແລ້ວນີ້ເປັນຫຍັງ? ໂອ້ຍ ແລ້ວໄດ໋ນີ້ ເຫັນບໍ່? ດຽວຂ້ອຍຊິຈັບມັນເອົາໝູ່ນະ. ເຮີ້ຍ ໂອ້ ແຕກແລ້ວເນາະ ແຕກແລ້ວ. ບເນາະ ມັນຢຽບຄວາບໂລດ. ຈັບງູໃສ່ໂລດແລ້ວ. ນີ້ພີ່ນ້ອງ ທາງໜຸ່ມໂບເພິ່ນ ເຮົາກໍໄດ້ ເພິ່ນນ້ອງເພິ່ນຕັກ ເຮົາກໍໄດ້ຍູ້ດິນຊ່ອຍນ້ອງເພິ່ນນັ້ນແຫຼະ ໄປຖົມພຸ້ນພີ່ນ້ອງເນາະ. ສະບາຍດີແລ້ວບໍ່? ສະບາຍດີແລ້ວ. ຮະ? ຍູ້ກໍຈະຍັງບໍ່ໄດ້ເຕັມໃຫ້ຍູ້ເລີຍ ໃຫ້ນ້ອງເພິ່ນຕັກໃສ່ກ່ອນ. ນີ້ແຫຼະ ເຮົາກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແລ້ວກໍດຽວໄປໃຫ້ນ້ອງເພິ່ນຕັກກ່ອນ ຢາກໄປຍູ້ພີ່ນ້ອງເອີຍ ຍູ້ຊ່ອຍກັນເນາະພີ່ນ້ອງ. ງູບໍ່? ຊ່າງມັນດອກ. ຈັບໃສ່ງົວໂລດ. ຈັບໃສ່ງົວໂລດ. ໃຫ້ມັນຕາຍນະ. ເອີຍ ໂຍມກໍຍັງໂຍມກວ່າ ຈັກໜ້ອຍຍັງໂຍມ ແດດຢູ່. ໃສ່ມັນແດດບໍ່ ຊ່າງມັນຍັງບໍ່ມາບໍ່ ເນາະ ຫຼືວ່າຊ່າງກະ ຄືຊ່າງວ່າ ຮະ ໄປພີ່ນ້ອງເອີຍ ຊ່ອຍນ້ອງໂອເພິ່ນຍູ້ ອັນນີ້ພີ່ນ້ອງເອີຍ ຈັກເລັກຈັກນ້ອຍພີ່ນ້ອງເອີຍ ເພາະວ່າຊ່ອຍເພິ່ນຍູ້ກ່ອນພີ່ນ້ອງເອີຍ. ອັນນັ້ນນີ້ແຫຼະພີ່ນ້ອງເອີຍ ເອົາ ຄົນລະໄມ້ຄົນລະມື ຄົນລະເລັກຄົນລະນ້ອຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເອົາ ຂ້ອຍກະເຂັນຊ່ອຍນ້ອງເພິ່ນພີ່ນ້ອງເອີຍ. ເປັນແນວໃດ? ເຮັດໃໝ່ແລ້ວ ໃຜເຮັດນ້ຳຈົກນີ້? ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນເຮັດພີ່ນ້ອງເອີຍ ມັນນີ້ ໂອ້ຍ ຢາກໃຫ້ມັນຕົກຢູ່ ຝົນກໍໄດ້ ມັນຫາກບໍ່ຕົກ. ກຳລັງດຳນາ ມັນບໍ່ມີນ້ຳ ຢູ່ເຮືອນນັ້ນແຫຼະ ດຳນາຍັງບໍ່ໄດ້ດຳແລ້ວ ມັນບໍ່ມີນ້ຳ ດຳສອງມື້ ເອົານ້ຳມາເຊ ບໍ່ມີໜອງສະ ພີ່ນ້ອງເອີຍ ຄຸມເບິ່ງພີ່ນ້ອງ ແມ່ນຫຍັງ ລະເບີດບໍ່? ບໍ່ແມ່ນເນາະ. ບໍ່ຈ່ອຍງູ. ຊ່າງມັນດອກ ງູກໍໄດ້ ໄປ ອັນນີ້ຊ່ອຍນ້ອງເພິ່ນກ່ອນພີ່ນ້ອງເອີຍ. ເຂ່ຍລົງພຸ້ນບໍ່ໄດ້ບໍ່? ເຂ່ຍ ພໍລະມັ້ງ. ນີ້ພີ່ນ້ອງເນາະ ເຂັນໄປພີ່ນ້ອງເອີຍ. ເນາະພີ່ນ້ອງ ໄດ້ເຂັນ ນີ້ແຫຼະພີ່ນ້ອງເອີຍ ຊ່ອຍນ້ອງໂອເພິ່ນ ຊ່ອຍແຮງເພິ່ນ ຄົນລະເລັກຄົນລະນ້ອຍເດ້ພີ່ນ້ອງ. ລົງມາ ລົງມາ ບາດມືໄດ໋ເຮີ້ຍ. ນີ້ພີ່ນ້ອງເອີຍ ມາຄຸມກ້ອງນຳແດ່ ມາຄຸມກ້ອງ ຢ້ານລົມພັດ ຊ່ອຍນ້ອງເພິ່ນແລ້ວກໍຄຸມກ້ອງນຳພີ່ນ້ອງເອີຍ ຢ້ານລົມພັດ ຢ້ານລົມພີ ເພາະວ່າມັນລົມພັດໃນຫ້ວຍ. ນີ້ພີ່ນ້ອງ ເນາະ ພີ່ນ້ອງເອີຍ ນີ້ແຫຼະກໍຊ່ອຍກັນພີ່ນ້ອງ ຄົນລະເລັກຄົນລະນ້ອຍເນາະ ເຮົາກໍມາຫານ້ອງເພິ່ນກໍບໍ່ໄດ້ມີຫຍັງດອກໃຫ້ນ້ອງເພິ່ນ ແຕ່ວ່າເຮົາກໍມາຊ່ອຍແບບຄວາມເຕັມໃຈພີ່ນ້ອງເນາະ. ເອົາມາຍູ້ດິນຍູ້ຫຍັງຊ່ອຍ. ຄັນເຮົາວ່າງເຮົາກໍຍູ້ຊ່ອຍພີ່ນ້ອງ, ເຮົາບໍ່ວ່າງເຮົາກໍ ງົວເຂົ້າເຮືອນແລ້ວ ຫຸຍ. ນີ້ແຫຼະພີ່ນ້ອງເອີຍ ງົວເຂົ້າເຮືອນ. ໂອ້ ນ້ອງກໍແບກນ້ຳພີ່ນ້ອງ. ຊື້ນ້ຳມາສອງຖົງ ເພິ່ນກໍໄວ້ເທ ເພິ່ນມາເພິ່ນກໍເທ ອັນນີ້ໂລດແຫຼະພີ່ນ້ອງເນາະ. ມັນກໍຊິແລ້ວໄປ ມັນບາດມືແລ້ວກໍຍັງຊິລາກຢູ່. ອັນນີ້ແຫຼະ ຄັນບໍ່ບາດຊິບໍ່ລາກ ແມ່ນເບິດເລີຍ. ເນາະພີ່ນ້ອງ ລົງ ຢ່າຂຶ້ນໄປ ລົງມາ ລົງມາໄວໆ ກໍໄດ້ອັນນັ້ນແຫຼະພີ່ນ້ອງເອີຍ ເນາະ. ແລ້ວກໍລໍຖ້າຊ່າງເພິ່ນມາພຸ້ນແຫຼະພີ່ນ້ອງເອີຍ. ກໍລໍຖ້າຊ່າງເພິ່ນມາ ກໍເພິ່ນໜ້າຈະໄດ້ເທພີ່ນ້ອງມື້ນີ້ເນາະ. ແຕ່ບໍ່ຮູ້ວ່າອັນນີ້ຕອນນີ້ຈັກໂມງແລ້ວ ເພິ່ນຍັງບໍ່ໄດ້ມາເດ້ພີ່ນ້ອງເອີຍ ເພາະວ່າທາງຊ່າງເພິ່ນນະ 2 ໂມງແລ້ວ. ເພາະວ່າຊ່າງເພິ່ນກໍຍັງບໍ່ໄດ້ມາພີ່ນ້ອງ ລໍຖ້າເບິ່ງຊ່າງເພິ່ນເທນີ້ນະ ຊິໄດ້ເທຊ່ຳໃດເດີພີ່ນ້ອງ. ມື້ວານນີ້ເຮົາບັດເມືອກ່ອນ ເຮົາບໍ່ທັນຕອນເພິ່ນເທໂຕນັ້ນຫັ້ນນະພີ່ນ້ອງ ເຮົາບໍ່ທັນ. ມື້ນີ້ເພິ່ນກໍເຮັດແບບແລ້ວຮຽບຮ້ອຍ ລໍຖ້າເທຢ່າງດຽວເນາະພີ່ນ້ອງ ລໍຖ້າເທແບບດຽວ ກໍຍັງຊິອັນນັ້ນພີ່ນ້ອງເອີຍ. ນີ້ແຫຼະ ມື້ວານນີ້ເຮົາກະບໍ່ໄດ້ທັນເພິ່ນເທໂຕນີ້ ມື້ນີ້ເຮົາກະ ເພິ່ນເທໂຕນີ້ແລ້ວກະມື້ໜຶ່ງ ພໍດີແຫຼະ ມື້ໃໝ່ເພິ່ນກໍໜ້າຊິເອົາໂຕນີ້ເຮັດ ໜ້າຊິລຽບຮ້ອຍ ຄິດວ່ານະພີ່ນ້ອງ. ບັນໄດເນາະ ກະຖ້າລຸ້ນນຳກັນພີ່ນ້ອງ ຈັ່ງໃດກໍໄດ້ ເບິ່ງວ່າມັນຊິໄປຂັ້ນຕອນແບບໃດພີ່ນ້ອງເນາະ. ລຸ້ນວ່າເພິ່ນຊິເຮັດຫຍັງແດ່ ມື້ນີ້ເພິ່ນເຮັດຫຍັງແດ່. ມື້ນີ້ກະຖ້າເບິ່ງແຕ່ວ່າເພິ່ນເທຢ່າງດຽວນັ້ນແຫຼະພີ່ນ້ອງ ເທຄານຢ່າງດຽວ ມື້ນີ້ກໍໄດ້. ເພິ່ນກະ ນີ້ແຫຼະ ກະລໍຖ້າເທຄານຢ່າງດຽວພີ່ນ້ອງເນາະ. ນີ້ນະ ຂຶ້ນຫ້ອງເພິ່ນກະໄດ້ ເຮືອນມັນກະງາມພີ່ນ້ອງເອີຍເນາະ ກະພໍຢູ່ ເຫຼືອງເຕັມຊະເນາະ. ກະລໍເບິ່ງພີ່ນ້ອງເນາະ ນີ້ເຮົາກະມາຂົນດິນຊ່ວຍນ້ອງເພິ່ນກະພໍໄດ້ເທໄປໃນນີ້ພີ່ນ້ອງເນາະ. ເທໄປ ເພາະວ່າໃຫ້ມັນອັນນັ້ນຫັ້ນນະພີ່ນ້ອງ ໃຫ້ມັນສະເໝີກັນ ມັນກະຈັກຊິງ່າຍປານນັ້ນ ກະໃຫ້ນ້ອງເພິ່ນມາເຄຍໆໆຫັ້ນນະພີ່ນ້ອງເນາະ. ໂອເຄ ຕັກເລີຍ ນີ້ພີ່ນ້ອງ ໃຫ້ນ້ອງເພິ່ນກໍ ດຽວໃຫ້ນ້ອງເພິ່ນຕັກກ່ອນ ເຮົາຊິໄປຊ່ວຍນ້ອງເພິ່ນພີ່ນ້ອງເອີຍເນາະ. ເບິ່ງນຳກັນພີ່ນ້ອງ ນີ້ນັ່ງຢູ່ຕັ້ງນີ້ ນັ່ງຕັ້ງນີ້ ໃຫ້ນ້ອງເພິ່ນຕັກຊ່ອຍນ້ອງເພິ່ນຈັກເລັກຈັກນ້ອຍນີ້ແຫຼະພີ່ນ້ອງ ຊ່ອຍກັນ. ໃຫ້ນ້ອງເພິ່ນຕັກ ເຮົາເປັນຄົນເຂັນຫັ້ນນະ ເຮົາບໍ່ໄດ້ຕັກເດ້. ຊ່ອຍແລ້ວກະ ຫຼັງຈາກປະກະນີ້ໄປຊ່ອຍຜົວນ້ອງແຕຫຍຸ້ມນ້ຳຈັກໜ້ອຍໜຶ່ງພີ່ນ້ອງ ກະໄດ້ນ້ຳໜ້ອຍໜຶ່ງ. ໂອ້ ປ້າດໂທ້ ຂ້ອຍຊິສູບນ້ຳເຕັມໜອງ ເມື່ອຍເດ້ເຮີ້ຍ ບໍ່ໄຫວ. ນ້ຳໜອງໜຶ່ງບໍ່ໄດ້ແມ່ນງ່າຍໆ ນັ່ງສູບໝົດມື້ນີ້ກໍບໍ່ເຕັມເດ້. ອັນນີ້ເຮົາກໍມາຊ່ອຍໜຸ່ມໂອເພິ່ນພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຈັກໜ້ອຍກໍໃຫ້ນ້ອງເພິ່ນມາເຄຍ ມາເຄຍໃຫ້ມັນແລ້ວພີ່ນ້ອງ. ຂໍໃຫ້ເປັນເລື່ອງດີ. ເອີ ດີຢູ່ດອກ ເລື່ອງດີຢູ່ແລ້ວ. ເນາະພີ່ນ້ອງ ເຈັບໃຈຈໍພີ່ນ້ອງເອີຍ ຖ່າຍໃຫ້ FC ເບິ່ງເນາະ. ໃຈຈົດໃຈຈໍວ່ານ້ອງໂອຍຊິຊວນນີ້ແລ້ວຢູ່ບໍ່ມື້ນີ້? ຊິແລ້ວຢູ່ບໍ່ ດິນກອງນີ້ເຮັດແນວໃດ? ຊິແລ້ວ ໃສ່ອີກ ບໍ່ຈ່ອຍເຕັມແລ້ວ ໃສ່ອີກ. ມາໄປຄິດໃສ່ນ້ອງເພິ່ນກ່ອນພີ່ນ້ອງ ໃຈຈົດໃຈຈໍວ່າຊິແລ້ວ ຫຼືຝົນຊິຕົກກ່ອນ. ຄັນຝົນຕົກກ່ອນກໍບໍ່ແລ້ວ ຄິດວ່າເດ້. ຄິດວ່າຊິແລ້ວຫຼືຝົນຊິຕົກ? ໂອ້ຍ ຝົນມັນບໍ່ຕົກ ແຮງຢາກໃຫ້ມັນຕົກ ມັນຫາບໍ່ຕົກ. ມັນແຫ້ງໝົດໂກຍ. ຕົກມື້ນັ້ນກໍແຫ້ງເຕີບແລ້ວ. ໂອເຄ ພີ່ນ້ອງຜູ້ ຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນ ພີ່ນ້ອງ FC ທຸກຄົນທຸກທ່ານເນາະ ບ້ານໜອງໂອ. ນີ້ແຫຼະພີ່ນ້ອງ ສົງໄສບໍ່? ມາ ຍັງບໍ່ຮອດເວລາລະຫວາເນາະພີ່ນ້ອງ. ຜູ້ ແຖວນີ້ກໍໄດ້ພີ່ນ້ອງເອີຍ.